ຫາວິທີພັດທະນາຕົວເອງໃຫ້ເປັນຄົນທີ່ເກັ່ງຂຶ້ນໃນແຕ່ລະມື້. ການພັດທະນາຕົວເອງເປັນກະບວນການທີ່ສຳຄັນ ແລະ ສາມາດພັດທະນາປັບປຸງຄວາມສາມາດຕ່າງໆ. ດັ່ງນັ້ນ ແລະ ນີ້ຄືຫ້າວິທີໃຊ້ໃນການພັດທະນາຕົວເອງ. ຂໍ້ທີໜຶ່ງ ການອ່ານ ແລະ ການຮຽນຮູ້. ການອ່ານໜັງສື, ບົດຄວາມ ຫຼື ກິດຈະວັດທີ່ກ່ຽວຂ້ອງກັບພື້ນຖານທີ່ຕົວເອງຕ້ອງພັດທະນາ. ຮຽນຮູ້ເພີ່ມເຕີມກ່ຽວກັບຄວາມສົນໃຈ ຫຼື ທັກສະທີ່ຕ້ອງປັບປຸງ ໂດຍການຮຽນຮູ້ຈາກຜູ້ຊ່ຽວຊານໃນສາຂານັ້ນໆ ຫຼື ອາດຈະໃຊ້ເວັບໄຊ ຫຼື ໃຊ້ແອັບພລິເຄຊັນໃນການຮຽນຮູ້ ເພື່ອເສີມສ້າງຄວາມຮູ້ ແລະ ທັກສະທີ່ຕ້ອງການ. ຂໍ້ທີສອງ ການຝຶກຝົນທັກສະ. ຫາກຕ້ອງການພັດທະນາທັກສະໃດໆ, ຄວນຝຶກຝົນ ແລະ ປະຍຸກໃຊ້ໃນຊີວິດປະຈຳວັນ ເພື່ອໃຫ້ເກີດຄວາມຊຳນານ ແລະ ຄວາມເຄີຍຊິນ. ຕົວຢ່າງເຊັ່ນ, ຫາກເຈົ້າຕ້ອງການເປັນນັກປະດິດ, ເຈົ້າຄວນເຮັດຫຍັງ? ເຈົ້າຄວນເຮັດໂຄງວຽກ ແລະ ຝຶກການໃຊ້ເຄື່ອງມືຊອບແວທີ່ກ່ຽວຂ້ອງກັບວຽກທີ່ເຈົ້າເຮັດ. ຂໍ້ທີສາມ ການພັດທະນາທັກສະລະຫວ່າງບຸກຄົນ. ສ້າງຄວາມສຳພັນທີ່ດີກັບຜູ້ຄົນລອບຂ້າງ, ສື່ສານ ແລະ ຮັບຟັງ, ໃຫ້ຄຳແນະນຳແກ່ຜູ້ອື່ນ ຫຼື ນຳມາປັບປຸງແກ້ໄຂກັບຕົວເອງ. ຟັງ ແລະ ຮຽນຮູ້ຈາກປະສົບການ ແລະ ຄວາມຄິດເຫັນຂອງຜູ້ອື່ນ. ພະຍາຍາມທີ່ຈະເປັນຜູ້ເຫຼື້ອມໃສໃນການສື່ສານ ແລະ ແກ້ໄຂຂໍ້ຂັດແຍ່ງທີ່ອາດເກີດຂຶ້ນລະຫວ່າງການສົນທະນາ. ຂໍ້ທີສີ່ ການຕັ້ງເປົ້າໝາຍ ແລະ ການວາງແຜນ. ກຳນົດເປົ້າໝາຍທີ່ຊັດເຈນທີ່ເຈົ້າຈະຕ້ອງການປະສົບຄວາມສຳເລັດໃນດ້ານທີ່ເຈົ້າຕ້ອງການພັດທະນາ ແລະ ວາງແຜນກິດຈະກຳ ຫຼື ກ້າວທີ່ຈະນຳພາເຈົ້າໄປສູ່ເປົ້າໝາຍ ເຊັ່ນ ການກຳນົດຕາຕະລາງການຮຽນຮູ້ ຫຼື ການກຳນົດເປົ້າໝາຍການອ່ານໜັງສືຢ່າງຕໍ່ເນື່ອງ ແລະ ເປັນລະບົບ ໃຫ້ຕິດເປັນນິໄສ. ຂໍ້ທີຫ້າ ການເບິ່ງແຍງສຸຂະພາບ ແລະ ຈິດໃຈ. ການພັດທະນາຕົວເອງບໍ່ພຽງແຕ່ກ່ຽວກັບການຮຽນຮູ້ ແລະ ທັກສະເທົ່ານັ້ນ. ການເບິ່ງແຍງສຸຂະພາບໃຫ້ດີສາມາດຊ່ວຍເຈົ້າໃຫ້ມີພະລັງ, ຄວາມໝັ້ນໃຈໃນການພັດທະນາຕົວເອງ. ນອກຈາກການອອກກຳລັງກາຍ ແລະ ຮັບປະທານອາຫານທີ່ເໝາະສົມ, ເຈົ້າຍັງສາມາດພັດທະນາຈິດໃຈຂອງເຈົ້າໂດຍການຝຶກນັ່ງສະມາທິ ຫຼື ການພັກຜ່ອນເພື່ອຫຼຸດຄວາມຄຽດ ແລະ ເສີມສ້າງອາລົມທີ່ດີ. ການພັດທະນາຕົວເອງເປັນກະບວນການທີ່ຕ້ອງໃຊ້ເວລາ ແລະ ມຸ່ງໝັ້ນ. ຄວນລະມັດລະວັງທີ່ຈະບໍ່ເພີ່ມວຽກຫຼາຍຈົນເກີນໄປ ແລະ ໃຫ້ເວລາສຳລັບການພັກຜ່ອນ ເພື່ອໃຫ້ເຈົ້າສາມາດເຕີບໂຕ ແລະ ພັດທະນາຕົວເອງໃນທາງທີ່ເໝາະສົມທີ່ສຸດ. ແລະ ຖ້າທຸກຄົນມັກຄລິບນີ້ ກໍຢ່າລືມກົດໄລ, ກົດແຊ, ກົດຕິດຕາມ ເພື່ອຈະບໍ່ພາດຂໍ້ມູນດີໆແບບນີ້ທີ່ຈະມາເສີບທຸກໆມື້.